ສະບາຍດີຕອນເຊົ້າເນາະທຸກຄົນ. ມື້ນີ້ເຮົາກະມາທຳການເກືອງົວເນາະຕອນເຊົ້າ. ບັນຍາກາດກະຄຶ້ມໆ ຈັ່ງໃດບຸ ຄືຝົນຊິຕົກ. ຖ່າຍກ້ອງໜ້າບໍ່ໄດ້ນະ ເນື່ອງຈາກວ່າກ້ອງໜ້າກິນເຂົ້າ ເລະມົວ ມັນບໍ່ເຫັນເນາະພີ່ນ້ອງ ກໍເລີຍຖ່າຍກ້ອງຫຼັງເອົາ. ເປັນການເສຍເວລາ ໄປເບິ່ງຕອນເກືອງົວເລີຍເນາະພີ່ນ້ອງ. ນີ້ລະເນາະທຸກຄົນເດີ ເກືອງົວ ປະມານຄົນກໍຊິເຄີຍເຫັນມາແລ້ວເນາະ ເຄີຍເກືອເນາະ. ທີ່ເຫັນຫ້ວຍຕົວນີ້ມັນຄືຫົວອາຫານເດີທຸກຄົນເນາະ. ບໍ່ໃຫ້ຫົວອາຫານກໍບໍ່ກິນເນາະ. ດຽວເຮົາມາເບິ່ງໃກ້ໆເລີຍ. ນີ້ແຫຼະງົວເນາະທຸກຄົນເນາະ ງົວກໍຊິສອງໂຕນີ້ ສີ່ໂຕນະ ທັງສອງໂຕນ້ອຍເນາະ. ມັນນະບໍ່ທັນເກືອ ມັນເກືອແລ້ວ ແຕ່ວ່າມັນກິນເນາະ ເຮົາກໍເລີຍເກືອໂຕໃຫຍ່ນີ້. ທຸກຄົນ ຕອນນີ້ກໍ ເກືອງົວກໍໃກ້ຊິແລ້ວແລ້ວເນາະ ໃກ້ຊິແລ້ວແລ້ວ. ຊັ້ນເຮົາໄປເບິ່ງຕອນແລ້ວເລີຍເນາະ. ເວົ້າແລ້ວກໍໄປ ນີ້ແຫຼະທຸກຄົນເອີຍ. ພໍແຕ່ເກືອແລ້ວ ເຮົາກໍເອົາອອກມາຈາກບ່ອນເກືອເນາະ ອອກມາຕາກແດດຈັກໜ້ອຍເນາະ ເຮົາກໍຊິເອົາເຂົ້າຄອກເລີຍເນາະ. ແລ້ວຜູກແຖວຄອກແຖວບ້ານນີ້ແຫຼະພີ່ນ້ອງເອີຍ. ນີ້ແຫຼະເນາະ ເຮົາກໍເກືອງົວເກືອຫຍັງອອກຈາກຫຼັກຈາກອັນນັ້ນແລ້ວ ເຮົາກໍອັນແລ້ວທຸກຢ່າງເລີຍເນາະ. ບັດສວຍໆ ເຮົາກໍຊິເອົາເຂົ້າຄອກເນາະ. ເອົາລະທຸກຄົນ ຄລິບນີ້ກໍຂໍຈົບພຽງສ່ຳນີ້ເນາະ. ໃຜທີ່ເຂົ້າມາເບິ່ງກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະ ໃຫ້ໃຈໜ້າໂນ້ນເນາະ.